ທ່ານຜູ້ຟັງທີ່ເຄົາລົບ, ວັນທີ 2 ທັນວາ 1975 ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ ແລະ ສົມບູນແບບ. ປະຊາຊົນລາວບັນດາເຜົ່າໄດ້ລຶບລ້າງແອກປົກຄອງຂອງພວກລາເມືອງຂຶ້ນ ທີ່ແກ່ຍາວມາເປັນເວລາຫຼາຍທົດສະວັດຢ່າງສິ້ນເຊີງ, ເປັນການເປີດສັງກາດໃໝ່ແຫ່ງການສ້າງສາພັດທະນາປະເທດຊາດ ບົນເສັ້ນທາງເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ, ເປັນຂີດໝາຍສຳຄັນແຫ່ງການສິ້ນສຸດລະບອບລາຊາທິປະໄຕຢູ່ໃນລາວ ແລະ ແມ່ນໄຊຊະນະອັນຍິ່ງໃຫຍ່ທີ່ປະກອບສ່ວນສຳຄັນເຂົ້າໃນຂະບວນການຕໍ່ສູ້ເພື່ອປົດປ່ອຍຊາດຢູ່ໃນໂລກອີກດ້ວຍ. ຈາກໝາກຜົນແຫ່ງກຳລັງແຮງສັງລວມຂອງຊາດ ສົມທົບກັບກຳລັງແຮງຂອງຍຸກສະໄໝ, ຜ່ານຂະບວນວິວັດແຫ່ງການຕໍ່ສູ້ອັນພິລະອາດຫານຂອງປະຊາຊົນລາວບັນດາເຜົ່າໃນແຕ່ລະໄລຍະ, ໄດ້ສ່ອງແສງໃຫ້ເຫັນເຖິງການສ້າງປະຫວັດສາດຂອງຊາດລາວ ດ້ວຍກ້ອນກຳລັງມະຫາສາມັກຄີຂອງປວງຊົນລາວ, ພ້ອມກັນຕີຕ້ານຈັກກະພັດຕ່າງດ້າວ. ເໝືອນດັ່ງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ ຕີລາຄາວັນທີ 2 ທັນວາ 1975 ວ່າ, ບໍ່ທັນມີເວລາໃດທີ່ປະຊາຊົນເຮົາ ເຊິ່ງເປັນຜູ້ສ້າງປະຫວັດສາດຂອງຊາດນັ້ນ ໄດ້ຍາດເອົາໄຊຊະນະທີ່ສົມບູນແບບ, ເຖິງຖອງ ແລະ ບໍລິບູນ ໄດ້ຢ່າງສະຫງ່າລາສີຄືແນວນີ້ຈັກເທື່ອ. ໄຊຊະນະນັ້ນບໍ່ສະເພາະແຕ່ໄດ້ຟື້ນຟູຄວາມເປັນເອກະລາດຂອງຊາດ, ແຕ່ຫາກຍັງເປັນຄັ້ງທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງທີ່ແທ້ຈິງຂອງຊາດໜຶ່ງທີ່ມີເອກະລາດ, ອິດສະຫຼະພາບຢ່າງສົມບູນ ແລະ ພວມກ້າວຂຶ້ນສູ່ສັງຄົມນິຍົມ, ເຮັດໃຫ້ຄວາມມຸ່ງຫວັງອັນແຮງກ້າຂອງປວງຊົນລາວທັງຊາດປາກົດຜົນເປັນຈິງບົນພື້ນແຜ່ນດິນອັນແສນຮັກຂອງພວກເຮົາ. ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະເທດຊາດຂອງພວກເຮົາໄດ້ປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງມີໄຊ ແລະ ພັດທະນາຄວາມສີວິໄລເພີ່ມຂຶ້ນເປັນກ້າວໆ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນໄດ້ດຳລົງຊີວິດ ແລະ ປະກອບອາຊີບຢ່າງສຸຈະລິດ ໃນຜືນແຜ່ນດິນທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ຈາກທີ່ເຄີຍເປັນປະເທດທີ່ທຸກຍາກ, ດ້ອຍພັດທະນາ, ບໍ່ມີຊາຍແດນຕິດກັບທະເລ, ໄດ້ຫັນປ່ຽນມາເປັນປະເທດເຊື່ອມໂຍງເຊື່ອມຈອດຢ່າງສົມບູນ. ເສັ້ນທາງລົດໄຟ, ທາງດ່ວນ, ເສັ້ນທາງຫຼວງແຫ່ງຊາດ, ລະບົບຄົມມະນາຄົມຂົນສົ່ງ ໄດ້ເຊື່ອມຕໍ່ຕົວເມືອງ ແລະ ຊົນນະບົດ, ເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ. ລະບົບໄຟຟ້າ, ນ້ຳປະປາ, ໂທລະຄົມມະນາຄົມໄດ້ຮັບການພັດທະນາຢ່າງກ້າວກະໂດດ. ໂຄງປະກອບເສດຖະກິດໄດ້ຫັນປ່ຽນໄປສູ່ຄວາມທັນສະໄໝ ພາຍໃຕ້ກົນໄກຕະຫຼາດຕາມທິດສັງຄົມນິຍົມ. ພາກສ່ວນເສດຖະກິດທັງພາກລັດ, ເອກະຊົນ ແລະ ລວມໝູ່ປະຊາຊົນ ໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງແຂງແຮງ. ໂຮງຈັກໂຮງງານ, ພື້ນຖານການຜະລິດກະສິກຳ ແລະ ການບໍລິການໄດ້ເກີດຂຶ້ນຢ່າງຫຼວງຫຼາຍ. ຕະຫຼາດເງິນ ແລະ ຕະຫຼາດທຶນໄດ້ຮັບການສ້າງຕັ້ງ ແລະ ເຕີບໃຫຍ່ຢ່າງບໍ່ຢຸດຢັ້ງ, ອັນໄດ້ອຳນວຍ ແລະ ສ້າງຄວາມຮັ່ງມີໃຫ້ຫົວໜ່ວຍຄອບຄົວ, ສັງຄົມ ແລະ ປະເທດຊາດ, ເຮັດໃຫ້ຄວາມທຸກຍາກຂອງປະຊາຊົນຫຼຸດລົງເທື່ອລະກ້າວ. ໂຮງຮຽນ, ໂຮງໝໍ ແລະ ສູນບໍລິການສາທາລະນະສຸກ ໄດ້ຮັບການກໍ່ສ້າງ ແລະ ຂະຫຍາຍຕົວໄປທົ່ວທຸກທ້ອງຖິ່ນໃນຂອບເຂດທົ່ວປະເທດ, ເປີດໂອກາດໃຫ້ປະຊາຊົນເຂົ້າເຖິງການສຶກສາ ແລະ ການບໍລິການສຸຂະພາບຢ່າງທົ່ວເຖິງ ແລະ ນັບມື້ມີຄຸນນະພາບສູງຂຶ້ນ. ນອກຈາກນີ້, ພັກ ແລະ ລັດຖະບານໄດ້ສຸມໃສ່ປະຕິບັດນະໂຍບາຍດ້ານຕ່າງໆ ເພື່ອຮັກສາສະຖຽນລະພາບຂອງຄ່າເງິນກີບ, ສ້າງຄວາມເຂັ້ມແຂງໃຫ້ຄັງສຳຮອງເງິນຕາຕ່າງປະເທດ, ຄວບຄຸມອັດຕາເງິນເຟີ້ ແລະ ຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງ, ຊຶ່ງບາງໄລຍະອັດຕາເງິນເຟີ້ສູງເຖິງ 41 ສ່ວນຮ້ອຍໃນຕົ້ນປີ 2023 ຫຼຸດລົງເຫຼືອ 4 ສ່ວນຮ້ອຍໃນເດືອນຕຸລາ 2025. ອັດຕາແລກປ່ຽນຈາກການເໜັງຕີງແຮງໃນໄລຍະປີ 2021 ຫາ 2022 ສາມາດຢັບຢັ້ງໃຫ້ມີຄວາມສະຖຽນໃນປັດຈຸບັນ. ສິ່ງສຳຄັນສາມາດເຮັດໃຫ້ສ່ວນຕ່າງລະຫວ່າງອັດຕາແລກປ່ຽນໃນລະບົບ ແລະ ນອກລະບົບຫຍັບເຂົ້າໃກ້ກັນ, ຢັບຢັ້ງສະພາບການປັ່ນປ່ວນ ແລະ ເກັງກຳໄລຈາກອັດຕາແລກປ່ຽນ, ແກ້ໄຂບັນຫາການຂາດແຄນເງິນຕາຕ່າງປະເທດ ດ້ວຍການຄຸ້ມຄອງລາຍຮັບທີ່ເປັນເງິນຕາຂອງງົບປະມານ ແລະ ເງິນຕາຕ່າງປະເທດຈາກການສົ່ງອອກສິນຄ້າ, ການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ສິນຄ້າທີ່ຜະລິດໄດ້ຢູ່ພາຍໃນປະເທດ ແລະ ອື່ນໆ. ແນວໃດກໍຕາມ, ເຖິງວ່າພວກເຮົາຈະຍາດໄດ້ຜົນສຳເລັດຫຼາຍດ້ານກໍຕາມ, ແຕ່ເສດຖະກິດຂອງປະເທດເຮົາຍັງມີຄວາມອ່ອນນ້ອຍ ແລະ ບອບບາງ, ຊຶ່ງໄດ້ຮັບຜົນກະທົບຈາກພາຍນອກ ຍ້ອນຄວາມບໍ່ແນ່ນອນຂອງສະພາບເສດຖະກິດ ແລະ ການເມືອງໂລກ. ພ້ອມກັນນັ້ນກໍເຫັນວ່າ ການຄຸ້ມຄອງບໍລິຫານພາຍໃນຍັງຕ້ອງໄດ້ຮັບການປັບປຸງທາງດ້ານປະສິດທິພາບໃຫ້ດີຂຶ້ນເທື່ອລະກ້າວ ເພື່ອສືບຕໍ່ສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງຍິ່ງຂຶ້ນ. ສິ່ງສຳຄັນທີ່ເປັນບຸລິມະສິດອັນໜຶ່ງ, ພວກເຮົາຕ້ອງໄດ້ເອົາໃຈໃສ່ພັດທະນາຊັບພະຍາກອນມະນຸດ, ສ້າງແຮງງານລາວໃຫ້ມີຄຸນນະພາບສູງ, ມີລະບຽບວິໄນ, ມີທັກສະທີ່ທັນສະໄໝ, ຮູ້ເທົ່າທັນເຕັກໂນໂລຊີ ແລະ ນະວັດຕະກຳໃໝ່ ເພື່ອຮອງຮັບຍຸກອຸດສາຫະກຳ 4.0. ພ້ອມກັນນັ້ນກໍປະຕິຮູບກົນໄກເສດຖະກິດ, ໂດຍສະເພາະການປັບປຸງລັດວິສາຫະກິດໃຫ້ເຂັ້ມແຂງ, ໂປ່ງໃສ, ຕີທອຍ ແລະ ກ້າວໄປສູ່ການລຶບລ້າງການສໍ້ລາດບັງຫຼວງ ທີ່ເປັນຕົວກົດໜ່ວງຖ່ວງດຶງການພັດທະນາ ແລະ ຖືສຳຄັນການຫັນເປັນທັນສະໄໝ ເພື່ອໃຫ້ສາມາດແຂ່ງຂັນໄດ້ໃນຍຸກໂລກາພິວັດຢ່າງມີປະສິດທິພາບ. ພວກເຮົາຄົນລາວທຸກຄົນ ຈົ່ງມີຄວາມພາກພູມໃຈທີ່ໄດ້ເກີດມາເປັນຄົນລາວ ຢູ່ພາຍໃຕ້ການນຳພາຂອງພັກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ດຳລົງຊີວິດຢູ່ໃນປະເທດທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ມີຄວາມເປັນເອກະພາບ, ມີກຽດສັກສີ ຄືຄວາມໂຊກດີອັນປະເສີດຫາອັນປຽບບໍ່ໄດ້. ດັ່ງນັ້ນ, ຈົ່ງຕັ້ງໜ້າປະກອບສ່ວນຢ່າງແຂງແຮງ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ເຂັ້ມແຂງ, ມັ່ງຄັ່ງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ຈະເລີນຮຸ່ງເຮືອງສີວິໄລຂຶ້ນໄປເລື້ອຍໆ. ຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ຢ່າງສຸດໃຈ.